ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງແຕເພິ່ນອີກແລ້ວ. ເຊິ່ງມື້ວານນີ້ ຫຼັງຈາກທີ່ທາງທີມງານຊ່າງແກ້ວເຂົ້າມາເນາະ ທາງບ່າວແອນກໍໄດ້ໄປຄຸຍເລື່ອງລາຄົງລາຄາ ຈະຕໍ່ຫ້ອງນອນກັບເຮືອນຄົວໃຫ້ນ້ອງແຕນີ້ແຫຼະເນາະ ພີ່ນ້ອງເນາະ. ແລະທີນີ້ທາງຊ່າງເພິ່ນວ່າ 12,000 ເນາະ ພີ່ນ້ອງເນາະ. ເຊິ່ງມື້ນີ້ກໍເລີຍຈະມາຕໍ່ລາຄາລົງວ່າ ເພິ່ນຊິລົດໃຫ້ລາຄາໄດ້ເທົ່າໃດຫັ້ນແຫຼະເນາະ ພີ່ນ້ອງເນາະ. ດຽວອັນນີ້ແຫຼະ ຊິເຂົ້າໄປຖາມທາງເພິ່ນກ່ອນ. ນີ້ແຫຼະບ່ອນເຮົາຈະຕໍ່ເນາະ ພີ່ນ້ອງເນາະ. ຈະຕໍ່ນີ້ແຫຼະ ນີ້ຂະໜາດນີ້ ແລ້ວກະໄປຂະໜາດຫາລົດຈັກເນາະ ພີ່ນ້ອງ ໄປຫາບ່ອນລຸງແກ້ວນັ້ນແຫຼະ. ກໍຖືວ່າ 5 ຄູນ 5 ຫັ້ນນະ ເວົ້າງ່າຍໆກໍໄດ້ພີ່ນ້ອງ. ເພິ່ນຕໍ່ລົງ 10,000 ໄດ້ບໍ່ ເພິ່ນວ່າຫັ້ນນະ. ແມ່ນ ໂອເຄ ໂອເຄ ໂອເຄເນາະ. ໂດຍ ໂອເຄ ກະນີ້ແຫຼະພີ່ນ້ອງເອີຍ ກະຍັງຊິລໍຊື້ອຸປະກອນຫັ້ນນະ. ກະບໍ່ຕິເພິ່ນ ເພາະວ່າເພິ່ນຊື້ອຸປະກອນກໍໝົດຫຼາຍໆ ເຮົາໄລ່ເບິ່ງຊື່ໆເນາະ. ໄລ່ຄ່າວໆ ຍັງບໍ່ໄດ້ຄົບນະ ເບິດຢູ່ 30 ກວ່າລ້ານ. ໂດຍ ໝົດພັນກວ່າຫຼຽນແຫຼະ ພັນກວ່າຫຼຽນ. ແລ້ວເວົ້າເງິນຫຼຽນກະ ເວົ້າເງິນກີບເຮົາກໍ 30 ກວ່າລ້ານ. ຕອນນີ້ເພິ່ນກະຂຶ້ນໂຄງຫຼັງຄາຫ້ອງນ້ຳ ກະຖືວ່າເສັດສິ້ນເປັນທີ່ຮຽບຮ້ອຍເນາະ. ກະມີແຕ່ວ່າລໍແຄ່ອາລູຊິງ ຫຼືວ່າສັງກະສີມາມຸງ. ແຕ່ວ່າຕອນນີ້ເພິ່ນກະນີ້ແຫຼະ ຈະທຳການເທພື້ນ ມັດເຫຼັກບ່ອນເທພື້ນຫັ້ນແຫຼະພີ່ນ້ອງ ໃຫ້ມັນຈັບໃຫ້ມັນແໜ້ນ ເພື່ອວ່າໃຫ້ມັນເກາະກັນໄວ້ຫັ້ນນະ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງແຕເພິ່ນອີກແລ້ວ. ເຊິ່ງມື້ວານນີ້ ຫຼັງຈາກທີ່ທາງທີມງານຊ່າງແກ້ວເຂົ້າມາເນາະ ທາງບ່າວແອນກໍໄດ້ໄປຄຸຍເລື່ອງລາຄົງລາຄາ ຈະຕໍ່ຫ້ອງນອນກັບເຮືອນຄົວໃຫ້ນ້ອງແຕນີ້ແຫຼະເນາະ ພີ່ນ້ອງເນາະ. ແລະທີນີ້ທາງຊ່າງເພິ່ນວ່າ 12,000 ເນາະ ພີ່ນ້ອງເນາະ. ເຊິ່ງມື້ນີ້ກໍເລີຍຈະມາຕໍ່ລາຄາລົງວ່າ ເພິ່ນຊິລົດໃຫ້ລາຄາໄດ້ເທົ່າໃດຫັ້ນແຫຼະເນາະ ພີ່ນ້ອງເນາະ. ດຽວອັນນີ້ແຫຼະ ຊິເຂົ້າໄປຖາມທາງເພິ່ນກ່ອນ. ນີ້ແຫຼະບ່ອນເຮົາຈະຕໍ່ເນາະ ພີ່ນ້ອງເນາະ. ຈະຕໍ່ນີ້ແຫຼະ ນີ້ຂະໜາດນີ້ ແລ້ວກະໄປຂະໜາດຫາລົດຈັກເນາະ ພີ່ນ້ອງ ໄປຫາບ່ອນລຸງແກ້ວນັ້ນແຫຼະ. ກໍຖືວ່າ 5 ຄູນ 5 ຫັ້ນນະ ເວົ້າງ່າຍໆກໍໄດ້ພີ່ນ້ອງ. ເອົ້າ ພີ່ນ້ອງເອີຍ ເປີດພາບມາບໍ່ນີ້ ນ້ອງຈ້ອຍ ສະບາຍດີ ສະບາຍດີເດີຊ່າງເດີ. ຊ່າງລືມແລ້ວ. ໂທ້ ຊິແບບວ່າເທທາງດາດຟ້າເລີຍບໍ່ນີ້ນະ? ເອີ ຄືວ່າທາງນັ້ນຂຶ້ນຫຼັງຄາ ທາງນີ້ຄືວ່າອັນປະສົມປູນ. ອໍ ຊິລົງມາເທພື້ນ. ຊິເທພື້ນກ່ອນ. ເອົາ ສະບາຍດີລຸງ. ສະບາຍດີ. ອໍ ເຮັດແບບຈວດຈາດແຮງອີ່ຫຼີເນາະນີ້ເນາະ. ເລືອກເທພື້ນກັບ ແນ່ ສາຍໄຟຢູ່ບົນພົດ ມາລົງມາທີເດ້. ຢືດພົດແນ່ ກໍພໍລົງ ຢືດພົດເຖິງບໍ່? ມື້ນີ້ນະ ໄດ້ມຸງບໍ່ລຸງ? ມຸງໝົດແລ້ວ. ແລ້ວເນາະມຸງນີ້. ເປີດຕອນແລງໄປຂໍນຳແລ້ວ. ອັນເດ ໂອ້ ເຕີ ເຮັດໄວເກີນ ເຫັນວ່າກໍໄດ້ ເຮັດແຕ່ຊ້າລົງກວ່ານີ້ບໍ່ໄດ້ບໍ່? ບໍ່ ໃສ່ເຫຼັກກ່ອນ ຕັດເຫຼັກ ໃສ່ເຫຼັກກ່ອນ. ຮ້ອນເນາະ. ນີ້ແຫຼະ ນ້ອງຈ້ອຍກໍໄດ້ ຄົນເຮືອນດຽວບໍ່ເດີ. ແມ່ນໆ ຄົນເຮືອນດຽວເບິດ. ຂາດນ້ອງສະຫຼາກັບນ້ອງເສືອທອງ. ອ້າວ ບໍ່ໄດ້ມາບໍ່ນ້ອງເສືອທອງມື້ນີ້? ໄປຮັບເອົາເອື້ອຍສະໃພ້ເພິ່ນ. ອໍ ເພິ່ນຊິເອົາເອື້ອຍສະໃພ້ມາຢ້ຽມເຮືອນບໍ່? ມາມື້ນີ້ແຫຼະ. ອໍ ກິນຫຍັງລູກໃພ້ມານະ? ບໍ່ໄດ້ຂາຍດອກ ເຫັນຊື້ກໍຊື້ທີ່ຕະຫຼາດ. ອໍ ແລ້ວຈະເອົາລູກໃພ້ມາ ບໍ່ຊິຂາຍງົວຂາຍຄວາຍ ບໍ່ແມ່ນແນວ. ອັນວ່າຊິໄປຕູດນຳຫັ້ນນະ. ເອີ ໄປທີ່ຕະຫຼາດກໍໄດ້ ຊີ້ນງົວເຜົາຕະຫຼາດບໍ່ອຶດ. ນັ້ນແຫຼະ 10 ໂລໂອເຄແລ້ວ. ໂອ້ 10 ໂລຫຼາຍເຕີບໃດ໋. ແມ່ນ 10 ໂລຖືວ່າຫຼາຍ. ເມົາເດ້ ຈັກເມົາບັດນີ້? ເມົາໜຶ່ງ ເມົາໜຶ່ງ. ນ້ຳ ໂອ້ຍ ກາເສືອ ຊື້ກາເສືອຂາດເຄິ່ງກໍພໍບໍ່? ເອີ ກາເສືອບໍ່ເອົາ ເອົາແຕ່ຫົວມັນ. ກາເສືອໂລດ. ເອີ ເພິ່ນເອົາອັນໃໝ່. ແລ້ວຜູ້ນີ້ໄດ້ແຕ່ງງານແລ້ວບໍ່ຜູ້ນີ້ນະ? ນ້ອງຊົງເລີຍບໍ່ເຄີຍນີ້. ແມ່ນ ຍັງ ປີໜ້າ. ຂໍເນາະ ປີກາຍນີ້ເນາະ. ວ້າ ຈັກລ້ານເພິ່ນນີ້? ບໍ່ລົງບໍ່ຫຼາຍແລ້ວ. 50 ລ້ານ ຖອດເບິດ. ບໍ່ຮອດ 30 30 ຖອດເບິດ. ກະຄ້າງຢູ່. ເອີ ຄືບໍ່ໃຫ້ຖອດເບິດແລ້ວນະ? ໂອ້ຍ ເພິ່ນກໍບໍ່ມີເນາະ ເຮົາກໍຈະໄດ້ຄົນ ເອົາຄົນມາໄຖນາບໍ່ລຸງ? ມາເຮັດວຽກ ແນວນີ້ແຫຼະນີ້. ນີ້ແຫຼະເນາະ ແນວນີ້ແຫຼະ. ເອີ ຕິດໃຫ້ແລ້ວ ລູກເຂີຍໃຜລູກເຂີຍມັນເນາະ. ເອີ ບໍ່ໄດ້ໃຊ້. ຕົວນີ້ກໍໃຫ້ເອົາລູກໃພ້ນີ້ ລູກຊາຍຫຼ້າເດ້. ມາຈ້ອຍບໍ່ໄດ້ນຳໝູ່ດອກອັນນີ້ນະ. ເຮັດເອົາລະເລັງໄວ້ເດ້ ລາວບໍ່ໄປຕໍ່ໄຟກີ້. ເອີ. ເອົາ ນີ້ແຫຼະ ກໍມື້ວານນີ້ ກໍຫຼັງຈາກທີ່ເຮົາພູດຄຸຍກັນເລື່ອງນີ້ແຫຼະ ຈະທຳອັນນີ້ແຫຼະ ແລ້ວເພິ່ນວ່າມັນແພງເກີນໄປຫັ້ນນະລຸງ ເພິ່ນຕໍ່ລົງ 10,000 ໄດ້ບໍ່ ເພິ່ນວ່າຫັ້ນນະ. ແມ່ນ. ໂອເຄ ໂອເຄ. ໂອເຄເນາະ. ໂດຍ. ໂອເຄ ກໍນີ້ແຫຼະພີ່ນ້ອງເອີຍ ກໍຍັງຊິລໍຊື້ອຸປະກອນຫັ້ນນະ. ບໍ່ຕິເພິ່ນ ເພາະວ່າເພິ່ນຊື້ອຸປະກອນກໍໝົດຫຼາຍໆ ເຮົາໄລ່ເບິ່ງຊື່ໆເນາະ. ໄລ່ຄ່າວໆ ຍັງບໍ່ໄດ້ຄົບນະ ເບິດຢູ່ 30 ກວ່າລ້ານ. ໂດຍ ໝົດພັນກວ່າຫຼຽນແຫຼະ. ພັນກວ່າຫຼຽນ. ແລ້ວເວົ້າເງິນຫຼຽນກໍ ເວົ້າເງິນຈິງເຮົາກໍ 30 ກວ່າລ້ານ. ເກືອບ ໂອ້ 40,000 50,000 ພຸ້ນແຫຼະເນາະ. ຢາກປະຢັດ ປະຢັດຊ່ວຍກັນ ຕັ້ງຊ່ວຍກັນ. ໂດຍ ໂດຍ. ແລ້ວ ເພິ່ນວ່າຂໍນຳ ທາງເພິ່ນກໍວ່າຫັ້ນນະ. ໂອເຄ ໂອເຄ. ຕ່າງຊ່ວຍກັນແດ່ເພິ່ນວ່າ ເພາະວ່າເຮືອນກໍເຮືອນນ້ອງແຕ ເພິ່ນວ່ານະ ກໍຢາກໃຫ້ນ້ອງແຕໄດ້ຫັ້ນແຫຼະລຸງ. ເພິ່ນກໍເລີຍໃຫ້ມາຂໍລົງໄດ້ບໍ່ ເພິ່ນວ່າຫັ້ນນະ. ກໍເລີຍວ່ານີ້ແຫຼະ ຕັ້ງໃຈມາຂໍລົງເນາະ. ໂດຍ ໂດຍ. 10,000 ໄດ້ເນາະລຸງ. ໂດຍ. 10,000 ກໍຕີເປັນເງິນກີບກໍປະມານ 6 ລ້ານ 8 ແສນ 8 ແສນ 70. ໂດຍ. ນີ້ແມ່ນ ກໍຫຼຸດ 200,000 ຊື່ໆ. ຫຼຸດ 200,000. ບໍ່ແມ່ນຫຍັງ 200,000. ແມ່ນ ແມ່ນ. ໂດຍ ໄດ້ ໄດ້. ໂດຍ. ມື້ນີ້ກໍລືມວ່າຈະເອົາເຂົ້າສານມາຊ່ວຍນ້ອງແຕ ພັດອອກມາພ້າວເອົາເຄື່ອງເອົາຂອງ ຢ້ານແນ່ ພ້າວອຸປະກອນຫຼາຍ ພ້າວແຮງໂລດ. ໂອ້ຍ ລືມແລ້ວວ່າມາຮອດເຄິ່ງທາງກໍລືມ ໝື່ນ ເອົາມາແທ້. ໂດຍ ໂດຍ. ຖືວ່າອຸປະກອນເອົາມາໝົດແລ້ວ ເຄື່ອງໃຊ້. ຄືນນີ້ກໍນ້ອງບອຍເກັບຂຶ້ນໄວ້ເທິງຕິຄືນນີ້ ເພາະວ່າແນະນຳໃຫ້ທາງນ້ອງເພິ່ນເກັບຂຶ້ນໄປໄວ້ຫັ້ນນະ ເພາະວ່າຢ້ານມັນເຫ່ຍ ຢ້ານມັນເສຍ ເພາະວ່າເຮົາບໍ່ມີບ່ອນລັອກໄວ້ເດ້. ອັນນີ້ໃຄແນ່ມັນຂຶ້ນໄປຢູ່ເທິງບ້ານ. ຄືວ່າມື້ນີ້ນະຊິເທຄານເນາະ ມັດປອກເທຄານກ່ອນ. ບໍ່ ບໍ່ ເທພື້ນເລີຍ. ເທພື້ນເລີຍບໍ່? ເຈາະໃສ່ເຫຼັກ ເຈາະໃສ່ເຫຼັກແລ້ວກໍມັດເຫຼັກ. ອໍ ຄວາມໝາຍວ່າຕີແບບຂ້າງນອກເລີຍ. ຕີແບບຂ້າງນອກເລີຍ ເພາະວ່າເທຄານຂຶ້ນມັນແຮງສູງ ຈັກຊິເອົາດິນໃສມາໃສ່. ແມ່ນໆ. ບໍ່ຈັກຊິເອົາດິນໃສ່ຂອງເຈົ້ານີ້ຍັງບໍ່ວ່າ ໃຫ້ນ້ອງໂອ້ຍເພິ່ນອັນນີ້. ດຽວຈະໃຫ້ນ້ອງໂອ້ຍເພິ່ນຂົນເຂົ້າໂຕນີ້ ຂົນເຂົ້າແລ້ວມັນບໍ່ພໍ ເລັກໆນ້ອຍໆກໍ ເຮົາຂຸດບໍ່ມາໂນນບໍ່? ເພາະວ່າມັນບໍ່ພໍ ເລັກໆນ້ອຍໆກໍນີ້ແຫຼະ ທີ່ໃຫ້ທາງນ້ອງໂອ້ຍເພິ່ນ ຫຼືວ່າຫາຄົນອື່ນຂຸດມາໃສ່ກ້ອນໜຶ່ງ ມັນກໍບໍ່ຫຼາຍເນາະລຸງ. ແມ່ນ. ເພາະວ່າຫຼາຍໆຄົນກໍ ໂອ້ ເປັນຫຍັງຄືບໍ່ເອົາສາມກ້ອນ ເພິ່ນວ່າ ສາມກ້ອນນີ້ ໂອ້ ມັນບັນຫາເລື່ອງຂົນດິນຂົນດອນນີ້ແຫຼະເນາະນ້ອງແຕ. ຈັກແຫຼະນ້ອງບອຍມີລົດກະບະຄໍຍາວເນາະ. ນີ້ແຫຼະ ຈະໃຫ້ທາງນ້ອງໆຂົນເຂົ້າມື້ນີ້ເດີ. ໄດ້ແລ້ວວ່າ ທາງລຸງນີ້ເຕັມແລ້ວຕິຊັ້ນນະເນາະ. ເຕັມແລ້ວ. ເຕັມແລ້ວ ເຮົາຊິເອົາໂຕນຳແຄມມັນນະ. ເອົາເລີຍ. ເອົາກໍເອົາໝົດເລີຍ ເພາະວ່າຊິຈະສະເອົາເລີຍ. ສະ ສະເລີຍ ບາງເທື່ອປູນເຫຼືອກໍເທອ້ອມໃຫ້ເພິ່ນນະ. ຈະໄດ້ເທອັນ ໂດຍ ກັນເປື້ອນ. ໂດຍ ແຕ່ທາງໜ້ານີ້ທີ່ແນ່ໆກໍຕ້ອງໄດ້ເທຢູ່ແລ້ວທາງໜ້າ. ເພາະວ່າທາງເຂົ້າປະຕູເນາະ. ເຂົ້າປະຕູ. ນີ້ແຫຼະ ທາງບ່າວຈິດຍັງບໍ່ໄດ້ເອົາທໍ່ມາໃຫ້ເນາະ. ຍັງ. ຫຼືວ່າເຮັດບໍ່ຊິບໍ່ ແບບວ່າພັງກ່ຽວມານອກພີ້ ຄັບ. ມາມື້ນີ້ແລ້ວ. ຢັນວ່າເຮັດໄປຊະກໍໄດ້ນະ ແລ້ວກໍເອົາໂຖສ້ວມມາຕັ້ງກັບພີ້. ເຫັນບາງບ່ອນໄດ໋ ເພິ່ນເອົາໂຖສ້ວມຕັ້ງໃສ່ນີ້ ເພິ່ນບໍ່ຢ້ານມັນແຕກລົງບໍ່? ໂອ້ ສ່ຽງ ເນາະ. ສ່ຽງເດ້ ບາງໆ ອັນນີ້ ມັນບາງໆໜຶ່ງ. ປະມານ 10 ກວ່າປີມັນກໍໝົດຄຸນນະພາບຂອງມັນເດ້. ມັນຖືກອັນນ້ຳເຄັມມັນກະ ໝົດຄຸນນະພາບ ເບິດຄຸນນະພາບເດ້. ໂອ້ຍ ບໍ່ຈະເວົ້າພື້ນເລີຍ. ເຫັນບາງບ່ອນນະ ແຕ່ຢູ່ຝັ່ງໄທສ່ວນຫຼາຍເພິ່ນມັກຕັ້ງບໍ່ຊິ. ຕັ້ງເພິ່ນກໍຈະຕ້ອງມີສານເຫຼັກທັບ. ເທທັບເນາະ ເຂົາເຈົ້າເຮົາເທທັບເນາະ. ຕ້ອງສານເຫຼັກເທທັບອີກ. ອັນສ່ຽງນະພີ່ນ້ອງ ນັ່ງກຳລັງໄດ້ທີ່ ປຸ້ມລົງລຸ່ມ ໂອ້ຍ. ອາບນ້ຳສະອາດເລີຍ. ນີ້ແຫຼະ ມື້ນີ້ກໍບໍ່ຮູ້ວ່າ ບາງທີມື້ອື່ນນີ້ສັ່ງບລັອກມານີ້ປະມານຈັກຮ້ອຍລຸງ ບລັອກອັນກໍ່ຂອບນີ້ນະນີ້ ພໍລົງແນ່ນ້ອງບອຍ 200 ໄດ້ບໍ່? 200 ໜ້າຈະພໍຢູ່. ບໍ່ແຕກດອກເນາະ ອັນດັບກ່ອນມັນບໍ່ສູງເນາະ. ໂອ້ ບໍ່ແຕກ. ນີ້ແຫຼະກໍຈະໃຫ້ຄ່ອຍທະຍອຍເຮັດໄປ. ເອົາດິນເຂົ້າແລ້ວ ເຮົາຊິບໍ່ໄດ້ໃສ່ບໍ່ ອັນເຫຼັກຕະແກງ? ໜ້າບໍ່ໃສ່ກໍໄດ້ຕິລຸງ. ແມ່ນ. ເອົານ້ຳຫົດ. ນ້ຳຫົດ ນ້ຳຫົດ ແມ່ນ ຫົດແລ້ວກໍຕຳລົງ ໃຫ້ນ້ອງແຕເປັນຄົນອິ້ວນ້ຳມາຕຳລົງ. ໃຫ້ນ້ອງແຕ ນ້ອງແຕລາວເປັນແຮງ. ບໍ່ ຄັນມີທໍ່ກໍໂອເຄໄດ໋ເນາະລຸງ ເອົາທໍ່ຕໍ່ມາຈັກສອງທ່ອນນີ້ມັນຮອດເລີຍແຫຼະນີ້ ອິ້ວນະຫັ້ນແລ້ວກໍທໍ່ໂຍກໆໆມາເລີຍນີ້ ບໍ່ນ້ອງຈ້ອຍອິ້ວນະ. ເນາະ. ມັນຕ້ອງໄດ້ໃຊ້ນ້ອງໂອຍແລ້ວຢູ່ເນາະ. ແມ່ນແຫຼະ. ໃຫ້ນ້ອງໂອຍເພິ່ນນີ້ແຫຼະຢູ່. ເຮັດຈັ່ງໃດຈະເຮືອນນ້ອງກໍຄືເຮືອນອ້າຍຫັ້ນແລ້ວ. ແມ່ນ. ຕົວນີ້ໃສ່ເຫຼັກເນາະ. ແມ່ນ. ອັນທີ່ຈິງບໍ່ໃສ່ກໍໄດ້ ມັນນ້ອຍໆໜຶ່ງ. ເພາະວ່າມັນ ເພາະວ່າເຮົາກໍໃຫ້ມັນຮັບປະກັນຫັ້ນນະ. ເອີ ຮັບປະກັນ. ສ່ວນຫຼາຍກໍໃສ່ແຫຼະ. ໃສ່ບໍ່ໃຫ້ມັນ ຄັນໃສ່ໄວ້ກໍດີຄືກັນຫັ້ນນະ. ມັນມີແລ້ວໃສ່ໄວ້ ມັນ ທີ່ຈິງກໍໃຫ້ໃສ່ຫັ້ນແຫຼະ. ແມ່ນໆ. ໂອເຄ ໃຫ້ໃສ່ ເພື່ອຄຸນນະພາບເນາະ. ແຕ່ວ່າເຮົາບໍ່ມີເຮົາກໍບໍ່ໃສ່ເນາະ. ມັນກໍບໍ່ແຕກດອກ ໜຶ່ງມາບ້ານເຮົາມັນບໍ່ມີອັນ ແຜ່ນດິນໄຫວ ຕຶກສູງກໍບໍ່ມີຫັ້ນນະ. ກໍບໍ່ແນ່ຄືກັນເດ້. ຕໍ່ໜ້າ ເຮົາໄດ້ພັດທະນາໄປ ໜ້າຈະເກີດກໍບໍ່ຈັກ ອີກ 100 ປີຂ້າງໜ້ານະ. ບໍ່ເກີດ ບໍ່ເກີດ. ຊ່ວງນີ້ມັນບໍ່ເກີດ ຢ້ານຕໍ່ໜ້າໄປ ອີກ 100 ປີຂ້າງໜ້າ. ເພາະວ່າບ້ານເຮົາມັນບໍ່ມີເຈາະອຸໂມງຢູ່ພື້ນແບບຊັ້ນແບບຊີ້ຫັ້ນນະ ມັນກໍ ມັນຍັງເປັນດິນແໜ້ນຢູ່ຫັ້ນນະ. ມີແລ້ວເຈາະ. ຮະ? ມີແລ້ວ. ມີແຕ່ຢູ່ເໜືອພຸ້ນ. ຢູ່ເຂດກາງເຮົາກໍເຈາະແລ້ວ. ເອີ ມັນກະເຈາະໜ່ວຍພູຊື່ໆ. ເຂົາເອົາເກືອກາລີເດ້. ມັນເທົ່າໃດກໍ 7,700 ກິໂລແມັດ ແລ້ວເຂົາເຈາະລົງໄປ ເພາະກາຍສະຫວັນນະເຂດ. ອໍ ກໍມີແຕ່ວ່າມື້ອື່ນບາງທີອາດຈະໄດ້ສັ່ງບລັອກມາແຫຼະ. ສັ່ງບລັອກມາຈັ່ງເອົາດິນເຂົ້າກ່ອນບໍ່ເນາະ ຫຼືວ່າຈັ່ງໃດ? ຕັ້ງແລ້ວບໍ່ເສົາມື້ນີ້? ຢ່າລືມເດ້ ບັດເຕີມເງິນບັດໜຶ່ງ ນ້ອງຈ້ອຍ. ບັດເຕີມເງິນໃຫ້ນ້ອງຈ້ອຍ. ເອີ ບັດໜຶ່ງແລ້ວ. ສະແດງວ່າຂາຍໃຫ້ນ້ອງຈ້ອຍມີແຕ່ບັດເຕີມເງິນເນາະ. ແມ່ນ. ສ່ວນທີ່ເຫຼືອນ່ະເຮັດຟຣີໆ. ເຮັດຟຣີ. ແລ້ວບັດໜຶ່ງກໍໄດ້ດອກລະວ່າ. ຄຸ້ມຢູ່ເດ້. ເອົາແລ້ວ ບໍ່ເອົາອີກບັດເຕີມເງິນ. ໄປເອົາກໍໄດ້. ກະຖ້າວ່າຊຸມລຸງຊິຕັ້ງກໍຕັ້ງເລີຍກໍໄດ້ຫັ້ນນະ. ຕັ້ງແລ້ວກໍໃສ່ແປ້ນລົມຕົວນີ້ ໃສ່ແປ້ນລົມຕົວນີ້ຫັ້ນແຫຼະ. ມັນຊິໄດ້ມາຢູ່ເລີຍ. ແມ່ນໆ ແລ້ວກໍຕໍ່ຕົວນີ້ເນາະ ໃຫ້ມັນແໜ້ນ ມັນແໜ້ນນັ້ນແຫຼະ. ໃຄແຕ່ມີຫຼັງລ້ານເນາະ ໃຄແນ່ເວລາຂຶ້ນມາມັນກະຊິງ່າຍ. ຫຼັງລ້ານ ເທິງຢູ່. ຜູ້ໃຫຍ່ບໍ່ຊື້ ເອົາລວດມັດເອົາຫຍັງລູກ. ໃຊ້ລວດ ສານໄວ້ກ່ອນ. ເບິ່ງທາງເພິ່ນ ອັນນີ້ກໍເດີລຸງເດີ. ໂດຍ ໆ ສານໄວ້ແລ້ວກໍເຮົາເອົາລວດມັດໄວ້. ເບິ່ງເພິ່ນ ອັນນີ້ ເທພື້ນກ່ອນເນາະ. ອໍ ຖ້າສັງກະສີ. ເອີ ຄືວ່າຢ້ານແດດຊະ. ບໍ່ ຄືວ່າຢ້ານແດດຊະ. ໂອ້ ຍັງບໍ່ມາເນາະ ຄັນມາກໍມຸງແລ້ວນີ້. ສະໝຸກ ລຸງແກ້ວ ລຸງຈ້າງສະໝຸກ ໂອ້ ບໍ່ທຳມະດາ. ໂອ້ໂຫ ເພິ່ນກະສອງຫຼັງພຸ້ນໃດ ເຮັດງານນຳເພິ່ນ. ເຈົ້າກໍບໍ່ຖານະ. ສາວມຸກແຟນບ່າວຖາ. ໄປຫັ້ນນະ ສອງຫຼັງ ຫຼັງບັກໃຫຍ່ນີ້. ຢູ່ບ້ານໃດລຸງ? ບ້ານລາຊະໂນ ເນາະ. ເອີ ເມຍເຮົານີ້ລະ. ເນຍ ໂອ້ຍ ເອົ້າ ຄູນີ້ຈັກອີ່ຫຍັງເນາະ ຄູ. ເດ້ ລູກໝູເຮົາເດ້. ໂອ້ ລູກໝູບໍ່ທັນມີ ໝູວຽກນັ້ນນະ ເລັກນ້ອຍ. ເອົາ ຄືຖືລູກໝູມາຢູ່ວານນີ້. ກິນມາເລີຍ. ເອົາ ຖືວ່າລວດເລັວທັນໃຈ. ເອົາຕົວເລື່ອງມາຕັ້ງ. ເອີ ວັດ ໂອ້ ແຕ່ເກົ່າຄືວ່າເຫັນນຳແປະແຂ້ວກັດເອົາ ບໍ່ແມ່ນບໍ່ແປະ? ແປະ ແຕ່ເກົ່າຄືເຫັນເຈົ້າແຂ້ວກັດເອົາ. ໂອ້ຍ ບໍ່ຢາກໂຊສີມືບໍ່ຈັກເພິ່ນ. ບໍ່ຢາກບິດຊື່ດອກ ບໍ່. ຕົວນີ້ເຈາະ ເຈາະເສົາ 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 ບິດເສົາໄວ້ ສອງເສົາ. ເຫຼັກຕື່ມອີກ. ດຽວຍັງເສັ້ນໜຶ່ງ. ເອີ ຍັງມີເຫຼັກຢູ່ ເຫຼັກເຈາະຕື່ມ. ສີ່ເສັ້ນ. ເຮັດຄັກອີ່ຫຼີພີ່ນ້ອງເອີຍ ຊ່າງແກ້ວນີ້. ນີ້ແຫຼະ ເພິ່ນກຳລັງສານ ເພື່ອຈະເທພື້ນຫ້ອງນ້ຳຂອງນ້ອງແຕເນາະ ເຊິ່ງມາມື້ນີ້ກໍເປັນຮູບເປັນຮ່າງໄວ້ ພີ່ນ້ອງເອີຍ ຖືວ່າຈວດຈາດຂະໜາດ. ໂອ້ ເປັນຮູບຮ່າງແລ້ວເດ້ນີ້. ນີ້ນະ ບໍ່ຖ້າບ່າວແອນຈັກດີ້ເລີຍ. ບ່າວແອນມາແຕ່ເຊົ້າໆ ຍັງບໍ່ທັນ. ແມ່ນ ພີ່ນ້ອງເອີຍ ເພິ່ນແຮ່ງມາເຊົ້າກວ່າອີກ. ຖືວ່າໄວ ໄວຫຼາຍ. ລະຍັງ ລະນັ້ນແຫຼະ. ອໍ ບໍ່ເຫັນໝໍນະເນາະ ບໍ່ມານຳໝູ່ ໝໍດາວບໍ່ມານຳໝູ່ເນາະ. ເອີ ບໍ່ເຫັນແຕ່ດົນເນາະ ຕາມເບິ່ງເນາະ. ແມ່ນ ແມ່ນ. ເອົາເບິ່ງເອົາແມ່ ແລ້ວກະຖາມວ່າໂຊກລົດເຮົາບໍ່ໄດ້ເອົາມາຢູ່ ອີຫຍັງ ລະ ລະ ເອີ ຢູ່ບໍ່ລົດ ລາວຢາກໄດ້ເງິນນຳເຮົາ ລົດມັນຕາຍວ່າຢູ່ ລົດເຮົາໂຊຂາດ ດຽວ ລົດໂຊຂາດ ເງິນບໍ່ໄດ້ຂາດ ບໍ່ໄດ້ເອົາແລ້ວເນາະ. ປາໄດ້ ແຕ່ລົດກໍຢູ່ໃນລົດ ເຂົາເບິ່ງ ເອົາໄວ້ຢັນລົບລົງຫ້ອງ ຢັນ ໄປບໍ່ຢູ່ ເອົາແລ້ວໄປສົ່ງ ມາຕະກີ້ ມາຄົນລະຄັນ ເອີ ຄົນລະຄັນແທ້ແຫຼະ ບໍ່ແມ່ນຄົນລະຄັນ ລົງມາເອົາ ຈ້ອຍ ຍ່ານະ ຊຸບແປ້ງທອດບໍ່? ຄັກດີ ລົງນອນເລີຍບາດ ຈ້ອຍລົງລູກ ລອງຕິດບໍ່? ບໍ່ຕິດດອກ ເສື້ອດຳ ເຈົ້າຂໍນຳບໍ່ວຽງເດີ ຂໍເງິນນຳບໍ່ວຽງ ໄປເປັງ ເອົາວຽງມາຕິ ມາຢູ່ພຸ້ນ ໄປໄວ ມາ ມາ ວຽງມາ ໂອ້ຍ ດີເລີຍ ເອົາວຽງຈ້ະ ມາເລີຍ ເອົາມາມັດ ມາມັດ ຊິເບິ່ງວິທີມັດນີ້ ເອົາອັນນັ້ນລົງ ໂອ້ລະ ມັດເຫຼັກໄດ໋ ມັດເຫຼັກບໍ່? ເອີ ຊັ້ນເຮົາຢູ່ໄດ໋ ເອີ ໄປເຮົາ ເທເອັນໄດ໋ ໄປພຸ້ນເລີຍ ເຈົ້າເຮົາມັດດອກອັນນີ້ນະ ໄປ ໄປ ຜູ້ໜຶ່ງຕັກ ຜູ້ໜຶ່ງຍູ້ ເອົາໄປເຮົາຍູ້ໃຫ້ກໍໄດ້ ເຮົາຢູ່ນີ້ ເຮົາຈະເຈັບແອວ ເປັນໂທດແລ້ວບາດນີ້ ພີ່ນ້ອງເອີຍ. ເບິ່ງເພິ່ນມັດເຫຼັກ ພີ່ນ້ອງເອີຍ. ໂອ້ ຈົນບໍ່ຈື່ເນາະ ໂອ້ ເຖົ້າເຕີບ ເຖົ້າເຕີບ ບໍ່ແມ່ນວ່າໜຸ່ມແຮງເນາະ ເຖົ້າເຕີບ ເຖົ້າເຕີບ ນີ້ແຫຼະ ຖືວ່າໄວ ພີ່ນ້ອງເອີຍ. ປີທີ່ແປມີໂຮງງານນ້ຳເລີຍ ຕັ້ງໂຮງງານນ້ຳເດ້ຢູ່ບ້ານ ບໍ່ຮັບຄົນງານເພີ່ມໄວ້. ລາວຈົນໃສ່ຊື່ບໍລິສັດລາວເອງເນາະ. ເອີ ເອົາມາເດ້ ມາເດ້. ເຂົາເສື້ອເຂົານຸ່ງຢູ່ບໍລິສັດຕົວເອງ. ເອີ ຖືວ່າເພິ່ນກຳລັງມັດຄານ ພີ່ນ້ອງເອີຍ. ໂຕນີ້ໃສ່ນີ້ບໍ່ນີ້ນະ? ແມ່ນ. ຄັກ ຄັກ ຄັກ. ເຈ້ ເປະເອົາລະບາດ. ເຈັດ ຜູ້ຍິງແຫຼະ. ເຂົ້າມາ ເຂົ້າມາ. ຂ້ອຍກໍໄດ້ຫຼານຊາຍ. ແມ່ນບໍ່? ອັນຜູ້ທີ່ວ່າໄປພໍ້ກັນຢູ່ໂຮງໝໍຫັ້ນໃດ ຜູ້ຊາຍບໍ່ນະ? ເອີ ມັນບໍ່ໃຫຍ່ປານໃດ ເຮົາມັດເຫຼັກເຂັມນີ້ກໍໄດ້ເນາະ. ແຕ່ວ່າຄານນີ້ບໍ່ໄດ້ເທເລີຍບໍ່? ບໍ່ ເພິ່ນວ່າຢ້ານສູງ. ເອີ ມີແຕ່ວ່າຊີແລ້ວກໍອັນນັ້ນເລີຍ. ຊີແລ້ວກໍໃສ່ເຫຼັກເລີຍເນາະພີ່ນ້ອງເນາະ ຊີແລະເຫຼັກ ແລ້ວກໍຕິດແບບພ້ອມກັນເລີຍ. ມັນກໍບໍ່ເສຍເວລາດີເດ້ ເຮັດຈັ່ງໃດກໍໄດ້. ແມ່ນແຫຼະ. ອັນນີ້ເພື່ອຊິຖ້າເທຄານ ເພື່ອຊິແຫ້ງເນາະ ເພື່ອຊິແຫ້ງ. ອັນນີ້ເຮົາເທພື້ນແລ້ວກໍຂຶ້ນເຮັດຂ້າງເທິງ ແລ້ວກໍເສັດສິ້ນແຫຼະ. ມື້ແລງນີ້ໜ້າຊິໄດ້ກໍ່ບໍ່ຈັກ. ຈັ່ງວ່າ ຄັນມັນແຫ້ງທັນກໍກໍ່ເນາະ. ຖ້າບໍ່ທັນກໍບໍ່ໄດ້ກໍ່. ເພາະບໍ່ມັນຈົບເລີຍພີ່ນ້ອງເອີຍ. ນ້ອງຈ້ອຍຮອກແຮງແທ້ນີ້ ຕື່ນເບິດ. ເອີ ຢາກເຮັດໃຊ້ແທ້ນີ້ນະ. ອ້າຍ ບໍ່ໄດ້ ບໍ່ໄດ້ນີ້. ສາມລໍ້. ແລ້ວວ່າຈັ່ງໃດກ່ອນ ຊິຊອບອັນນີ້ ແມ່ນ ກໍໃສ່ຢູ່ເທິງເລີຍ ອັນໃດ ກໍສຸດແລ້ວແຕ່ເຈົ້າແລ້ວເນາະ ເຈົ້າຫິວນ້ຳ ອັນນີ້ປະສົມເທື່ອລະສອບບໍ່ນີ້ອ້າຍ? ເທື່ອລະສອບ ສອງສອບບໍ່ໄດ້ເນາະ ມັນລົ້ນເນາະ ຄີນສີ່ລໍ້ບໍ່ນີ້ນະ? ໃສ່ຫົກແລ້ວເປັນຫຍັງ ມັນຍັງຫຼາຍ ໃສ່ຄືກັນ ແຕ່ມັນບໍ່ຄື ອໍ ທາງບໍ່ຈິດເພິ່ນໄດ້ສັ່ງຫີນມາຮຽບຮ້ອຍແລ້ວເນາະ ຖືກວ່າຈຸດຈາດ ເອົ້າ ປະມານນີ້ແຫຼະ ສຳລັບຄລິບນີ້ກະ ສະບາຍດີເດີຊ່າງເດີ ສະບາຍດີ ເອົ້າ ພີ່ນ້ອງກໍເບິ່ງເພິ່ນມັດອັນນີ້ກໍຖືວ່າໃກ້ຈະແລ້ວແລ້ວເນາະ ຖືວ່າມື້ນີ້ເປັນຮູບເປັນຮ່າງແລ້ວໄດ໋ພີ່ນ້ອງເອີຍ ຖືວ່າໄວຂະໜາດເລີຍ ສ່ວນທາງນີ້ກໍປຶ້ຍ ໂອ້ ບຶ້ມບຶ້ມບັ້ມ ບຶ້ມບຶ້ມບັ້ມ ໂອ້ ຊິແລ້ວແລ້ວທາງນີ້ກໍໄດ້ ຊ່າງວຽງພ້າວເຮັດນາແລ້ວ ອັນນີ້ນະ ເບິ່ງຊົງນີ້ ເຮັດຕາມລະດູການ ມັນຝົນບໍ່ຕົກ ມັນຈະເຮັດໄດ້ລະວ່າ ນັ້ນເດ້ ແມ່ນອີ່ຫຼີ ເອົາ ນີ້ ທາງບ່າວໂອຍກໍຊ່ອຍວຽກກຸນກິນ ກຸນກິນ ເພິ່ນນະ ໂອ້ ຖືວ່າແຫ່ຊາຍມາເປັນທີ່ຮຽບຮ້ອຍ ສະບາຍດີບ່າວໂອຍ ອໍ ແຕ່ງຕົວຫຼໍ່ຂຶ້ນຄູ່ມື້ເນາະ ກວ່າຮອດນ້ອງຈ້ອຍບັດນີ້ ພີ່ນ້ອງ ປະມານນີ້ແຫຼະ ສຳລັບຄລິບນີ້ກໍຂໍຕົວຈົບຄລິບກ່ອນ ໄປພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນ.